ເດີນີ້. ຕົ້ມຈີນຄືແນວບໍ່? ບໍ່ຕົ້ມຈີນ ງວຍກລ້າວ. ງວຍກລ້າວແນ່. ສະບາຍດີພີ່ນ້ອງ ມື້ນີ້ບ່າວສະປູນກະມາເລາະເບິ່ງບ້ານອູ່ເຂົ້າອູ່ປາເຊັ່ນເກົ່າເຊັ່ນເຄີຍພີ່ນ້ອງ ທີ່ວ່າບ່າວສະປູນເລາະໄປເລາະມາເຂດນີ້ລະ. ບ້ານນີ້ກໍຄືຄຸ້ມບ້ານຕາຫຼວະພີ່ນ້ອງ ຄຸ້ມບ້ານຕາຫຼວະຈະເປັນບ້ານທີ່ວ່າມີທົ່ງໄຮ່ທົ່ງນາແປະກັບສາຍນ້ຳລຳເຊ. ສຳລັບເຂົ້ານານີ້ຖືວ່າສຸດຍອດຄວາມງາມພີ່ນ້ອງ ເພາະວ່າມັນເປັນນາຕີນບ້ານ ກະແມ່ນພີ່ນ້ອງເອີຍ ຄືລຽບໆໄປນີ້ນະ ເນື້ອທີ່ນາຂອງເຂົາເຈົ້າຊາວບ້ານນີ້ກະປະມານຢູ່ 4-5 ເຮັກຕາພີ່ນ້ອງ ແຕ່ຈຳນວນຄອບຄົວເຂດນີ້ກະມີຢູ່ 10 ປາຍຄອບຄົວ. ຫຼັງຈາກທົ່ງນາລົງໄປຈະເປັນສາຍນ້ຳເຊບັງຫຽງພີ່ນ້ອງ ສາຍນ້ຳຈະແປະກັບທົ່ງນາ ເວລານ້ຳຂຶ້ນກໍຈະຖ້ວມເຂດນີ້ພີ່ນ້ອງ ນ້ຳຖ້ວມນ້ຳລວດເບິດເຂດນີ້. ຂຶ້ນຈາກລຳເຊມາຫາເຮືອນນີ້ກໍບໍ່ໄກເດ້ພີ່ນ້ອງ ປະມານຢູ່ 50 ແມັດກໍຮອດເຮືອນ. ຖືວ່າບ້ານເປັນບ້ານທີ່ວ່າອຸດົມສົມບູນ ອູ່ເຂົ້າອູ່ປາພຽບພີ່ນ້ອງເອີຍ. ສຳລັບແນວພັນເຂົ້າພີ່ນ້ອງ ແນວພັນເຂົ້າເຂດນີ້ນະ ສ່ວນຫຼາຍເຂົາເຈົ້າຈະເລືອກເປັນແນວພັນເຂົ້າໜຽວຂອງຫວຽດພີ່ນ້ອງ ບໍ່ແມ່ນແນວພັນເຂົ້າໜຽວຂອງລາວເດ້ພີ່ນ້ອງເນາະ. ເຂົ້າໜຽວຂອງຫວຽດສ່ວນຫຼາຍມັນຈະເປັນເມັດ ເມັດນ້ອຍໆດອກ ເວລາເຮົາສີ ຖ້າວ່າເຮົາຕາກແຫ້ງເກີນ ມັນກໍຈະເປັນໝຸ່ນພີ່ນ້ອງ ມັນຈະໝຸ່ນ ເມັດມັນຈະແບບແຕກນະ ແລ້ວກໍຢາກແຂງກວ່າເຂົ້າໜຽວລາວພີ່ນ້ອງເອີຍ. ອັນນີ້ຄືແນວພັນຂອງເຂົ້າໜຽວຫວຽດນາມພີ່ນ້ອງ. ພີ່ນ້ອງສັງເກດເບິ່ງເມັດມັນນີ້ ຈະເປັນແບບວ່າເມັດນ້ອຍໆພີ່ນ້ອງ ຮວງກະຈະບໍ່ຄ່ອຍຍາວຄືເຂົ້າໜຽວທີ່ວ່າເຮົາປູກຢູ່ບ້ານເຮົາພີ່ນ້ອງເອີຍ. ຖ້າວ່າເຮົາປູກຢູ່ບ້ານເຮົາເຂົ້າງາມແບບນີ້ນະ ຮວງນີ້ຍາວໃຫຍ່ເດ້ ຖ້າເປັນບ້ານບ່າວສະບູນພີ່ນ້ອງ. ແຕ່ວ່າເຂດນີ້ຈະເປັນຮວງແບບສັ້ນໆ ແຕ່ວ່າເມັດຈະຕຶງດີພີ່ນ້ອງເອີຍ. ເບິດໃນຂອບເຂດຈຽງຕູບພີ່ນ້ອງ ໃນຂອບເຂດຕາແສງຈຽງຕູບ ບ້ານນີ້ແຫຼະຈະມີເນື້ອທີ່ນາທີ່ວ່າຫຼາຍກວ່າໝູ່ພີ່ນ້ອງ. ບ້ານສົບສະລູກະມີ ແຕ່ວ່າບໍ່ຫຼາຍສ່ຳນີ້ພີ່ນ້ອງ. ບ້ານສົບສະລູເຂົາເຈົ້າກຳລັງບຸກເບີກ ຖ້າເປັນບ້ານຕາຫຼວະຖືວ່າມີເນື້ອທີ່ນາທີ່ວ່າຫຼາຍກວ່າໝູ່ທີ່ສຸດພີ່ນ້ອງ. ຂໍ້ດີ ແລະກະຂໍ້ໄດ້ປຽບຂອງຊາວບ້ານເຂດນີ້ເຮັດນາກະຄືວ່າ ເຂົາເຈົ້າບໍ່ໄດ້ໃສ່ຝຸ່ນ ແລະກະບໍ່ໄດ້ໃສ່ຝຸ່ນພີ່ນ້ອງ ມີແຕ່ຝຸ່ນທີ່ວ່າຄ້າງໃນດິນ ທີ່ວ່າມັນມີຝຸ່ນໃນໂຕຂອງມັນເອງພີ່ນ້ອງ. ເພາະວ່າເຂດນີ້ເຂົາເຈົ້າບໍ່ໄດ້ໃສ່ຝຸ່ນເຄມີພີ່ນ້ອງ ຈັ່ງຊັ້ນແຫຼະດິນເຂົາເຈົ້ານະຈະບໍ່ຕາຍ ເຮັດນາຍາມໃດກະງາມຕະຫຼອດພີ່ນ້ອງ. ດິນຈະບໍ່ຄ່ອຍຈືດ ບໍ່ຄ່ອຍຕາຍ ບໍ່ຄືບ້ານບ່າວສະບູນພີ່ນ້ອງ. ບ້ານບ່າວສະບູນນີ້ສ່ວນຫຼາຍເຂົາເຈົ້າຈະເນັ້ນຝຸ່ນເຄມີ ຈຶ່ງເຮັດໃຫ້ດິນນະຕາຍ ແລະກະຖ້າເຮົາບໍ່ໃສ່ຝຸ່ນ ປີຕໍ່ໆໄປກະເຂົ້າກໍຈະບໍ່ງາມພີ່ນ້ອງ. ເຂດນີ້ຈະໃຊ້ຕົ້ນທຶນໜ້ອຍກວ່າຂອບເຂດບ້ານບ່າວສະບູນພີ່ນ້ອງເອີຍ. ດິນເຂດນີ້ຕັ້ງງາມເລີຍພີ່ນ້ອງເອີຍ. ຢູ່ຫົວໄຮ່ປາຍນາເຂົາເຈົ້າປູກກ້ວຍ ປູກຖິ້ມ ປູກປະນີ້ກະຍັງງາມພີ່ນ້ອງ. ນີ້ພີ່ນ້ອງສັງເກດເບິ່ງກ້ວຍນີ້ ເປັນກ້ວຍສຸກຂຽວພີ່ນ້ອງ ແຕ່ວ່າໝາກນີ້ງາມພີ່ນ້ອງເອີຍ ຝຸ່ນບໍ່ມີເລີຍນະນີ້. ປູກຖິ້ມປະຕາມທົ່ງໄຮ່ທົ່ງນານີ້ແຫຼະພີ່ນ້ອງ ແຕ່ວ່າກໍງາມໝາກມັນພີ່ນ້ອງ ຕົ້ນມັນກໍງາມ ໝາກມັນກໍງາມ. ສຳລັບໝາກມັນກະຖືວ່າເບັງດີ ຕຶງດີພີ່ນ້ອງນີ້ ເປັນໝາກເບັງໝາກຕຶງ. ອັນນີ້ຄືດິນທີ່ວ່າງາມແທ້ໆລະພີ່ນ້ອງນະ. ກະບໍ່ວ່າແຕ່ກ້ວຍພີ່ນ້ອງ ກໍຈະປູກຫຍັງກະຢ່າງວ່າງາມເບິດພີ່ນ້ອງເອີຍ. ຄືໝາກຫຸ່ງນີ້ກະແປວ່າບໍ່ໄດ້ໃສ່ຝຸ່ນ ປູກຖິ້ມຕາມຄັນນາກະງາມພີ່ນ້ອງເອີຍ. ອັນນີ້ຄືລະບົບນ້ຳໃຊ້ພີ່ນ້ອງ ລະບົບນ້ຳໃຊ້ຂອງເຂົາເຈົ້ານີ້ ຖືວ່າຈະກຸ້ມຕະຫຼອດແລ້ງຕະຫຼອດຝົນເລີຍ ສາມາດເຮັດນາໄດ້ສອງ ຫຼືວ່າສາມລະດູພຸ້ນລະພີ່ນ້ອງ. ອ້າວ ວ່າໄປຈັກໄດເດ້ ອາຈານເດ້. ລະບົບນ້ຳຈະເປັນນ້ຳທີ່ໃສພີ່ນ້ອງ, ນ້ຳໃສດີ, ນ້ຳໄຫຼມາແຕ່ພູຫີນ. ເຮົາສາມາດ ຖືວ່າດື່ມໄດ້ພີ່ນ້ອງ, ເປັນນ້ຳທີ່ໄຫຼມາແຕ່ເທິງພູພຸ້ນນະ. ນອກຈາກເປັນໝູ່ບ້ານທີ່ວ່າອຸດົມສົມບູນ ເຕັມໄປດ້ວຍອູ່ເຂົ້າອູ່ປາແລ້ວພີ່ນ້ອງ, ຍັງເປັນໝູ່ບ້ານທີ່ມີວິວທຳມະຊາດງາມ, ອາກາດເຢັນຕະຫຼອດປີພີ່ນ້ອງເອີຍ. ຕົກລະດູຝົນນີ້ແຮ່ງບໍ່ເຫັນແສງແດດເລີຍພີ່ນ້ອງ. ນີ້ ພີ່ນ້ອງສັງເກດເບິ່ງ ຕອນທີ່ບ່າວສົມບູນເຂົ້າມາຕອນເຊົ້າໆ ຝົນຕົກພີ່ນ້ອງ. ຫຼັງຈາກຝົນເລີ່ມເອື້ອນໜ້ອຍໜຶ່ງ ບ່າວສົມບູນກໍເລີ່ມຖ່າຍຄລິບ ເກັບເອົາບັນຍາກາດ ແລະກະທຳມະຊາດທີ່ວ່າຂຽວຊະອຸ່ມງາມຕາໃຫ້ພີ່ນ້ອງໄດ້ເບິ່ງໃນຂອບເຂດໝູ່ບ້ານຊົນນະບົດບ້ານນີ້ພີ່ນ້ອງ. ຄັນຊິເວົ້າແລ້ວພີ່ນ້ອງ ບ້ານນີ້ກໍເປັນບ້ານບໍ່ໃຫຍ່ປານໃດດອກພີ່ນ້ອງເອີຍ, ຈະມີຢູ່ປະມານຢູ່ 10 ກວ່າຫຼັງຄານີ້ແຫຼະພີ່ນ້ອງ, ແຕ່ວ່າມັນຈະແຈກຢາຍຂຶ້ນໄປຕາມແຄມຮ່ອງ ແລະກະຕາມສັນພູພີ່ນ້ອງ. ຄືເຂດລຸ່ມນີ້ຈະເປັນບ້ານລຽງແຄມທົ່ງນາພີ່ນ້ອງ. ຂຶ້ນໄປເບື້ອງເທິງຫັ້ນຈະເປັນບ້ານທີ່ວ່າປຸກລຽງຂຶ້ນໄປຕາມສັນພູເລີຍພີ່ນ້ອງ. ກໍມີຢູ່ 10 ປາຍຫຼັງຄາລວມເບິດ, ແຕ່ມາທາງນີ້ກໍມີອີກຫຼັງຄາເຮືອນພີ່ນ້ອງ, ຈະຍາວໄປເລີຍຕາມລຽບເສັ້ນທາງແຫຼະ. ສຳລັບຊາວບ້ານຢູ່ກະຢູ່ແບບພໍພຽງ. ບ້ານສວນປິ ວ່າຈະແຫຼະນີ້ ເອົານ້ຳ ໂອ້ຍ ໂອ້ຍ ກິນບໍ່ນີ້ ກິນບໍ່? ເອົາໄປກິນບໍ່ນ້ຳນີ້? ຕົ້ມຄັກແນ່ບໍ່? ລາວມາເອົານ້ຳຢູ່ນີ້ ນ້ຳໃສໆນີ້ໄປກິນພີ່ນ້ອງ, ທີ່ແບບບໍ່ໄດ້ຕົ້ມເລີຍນະພີ່ນ້ອງເອີຍ, ກິນແບບທຳມະຊາດເລີຍ. ງວຍບໍ່ເດີນີ້? ງວຍ. ຕົ້ມຈີນຄັກແນ່ບໍ່? ຕົ້ມຈີນ ງວຍເລີຍ ງວຍ ງວຍກລາວ. ງວຍກລາວແນ່. ກິນແບບສະບາຍເນາະແມ່ເນາະ. ແບບບໍ່ຕ້ອງຕົ້ມເລີຍ. ຖືວ່ານ້ຳໂຕນີ້ເປັນສາຍເລືອດອັນໜຶ່ງກະແມ່ນພີ່ນ້ອງ, ໃຊ້ເຮັດໄຮ່ເຮັດນາກະຢູ່ນີ້ ແລ້ວກະໃຊ້ດື່ມໃຊ້ອາບກະຢູ່ນີ້ພີ່ນ້ອງ. ຖືວ່າເປັນສາຍເລືອດຂອງຊາວບ້ານກະແມ່ນ. ໄຮ່ນາຕາກ້າກະອາໄສນ້ຳລິນໂຕນີ້ແຫຼະໄຫຼໄປທົ່ວເບິດເຂດນີ້ລະ ບໍລິເວນນານີ້ພີ່ນ້ອງ. ບ່າວສົມບູນພາພີ່ນ້ອງເບິ່ງດ້ານຫຼັງ ຖືວ່າດ້ານລຸ່ມທາງທົ່ງນາແລ້ວພີ່ນ້ອງ. ບ່າວສົມບູນຈະພາພີ່ນ້ອງຂຶ້ນໄປເບິ່ງໝູ່ບ້ານທາງດ້ານເທິງອີກ. ຂຶ້ນໄປທາງນັ້ນມັນຈະມີເສັ້ນທາງພີ່ນ້ອງ, ເສັ້ນທາງຕັດຜ່ານບ້ານ ຈະຍາວໄປຕາມນັ້ນເລີຍພີ່ນ້ອງ. ແຕ່ບ້ານນີ້ນັ້ນມີລະບົບສັນຍານໂທລະສັບໃຊ້ ມີໄຟຟ້າໃຊ້ແລ້ວເດີພີ່ນ້ອງເດີ. ບ່າວສົມບູນຈະພາພີ່ນ້ອງຍ່າງຂຶ້ນເບິ່ງຕາມເສັ້ນທາງທາງໜ້າ. ຈຸດພິເສດຂອງບ້ານເຮືອນເຂດນີ້ພີ່ນ້ອງ ກໍຈະໝູນໃຊ້ທຳມະຊາດເປັນເຂດໃຫຍ່ ເປັນສ່ວນໃຫຍ່ພີ່ນ້ອງ. ຄືຝາເຮືອນເຂົາເຈົ້າສ່ວນຫຼາຍຈະນຳໃຊ້ໄມ້ເຫ້ຍໄມ້ຟາງມາຈັກມາສານເພື່ອເຮັດຝາເຮືອນພີ່ນ້ອງ. ສ່ວນຫຼາຍແປ້ນນີ້ເຂົາເຈົ້າຈະບໍ່ຄ່ອຍສູ້ນຳໃຊ້ປານໃດ. ຂຶ້ນມາບ້ານຕາມເສັ້ນທາງພີ່ນ້ອງ ກໍຖືວ່າພັດທະນາໄປຫຼາຍເຕີບແລ້ວພີ່ນ້ອງເອີຍ. ຫຼັງຈາກທີ່ບ່າວສົມບູນບໍ່ໄດ້ມາ ເຂົາເຈົ້າເທຄອນກຣີດ ແຕ່ວ່າເທຝ່າຍໜຶ່ງກ່ອນລະພີ່ນ້ອງ. ນີ້ເທຄອນກຣີດເປັນເສັ້ນທາງທີ່ວ່າ ຖ້າວ່າອີກປີໜ້າຄືຊິສະດວກສະບາຍພີ່ນ້ອງເອີຍ. ປະມານອີກປີໜ້າ ຫຼືວ່າປີຮື ເສັ້ນທາງໂຕນີ້ແລ້ວນີ້ຄືວ່າສຸດຍອດນະພີ່ນ້ອງ. ບ້ານນີ້ນະຖືວ່າຈະສຸດຍອດ ທີ່ວ່າເປັນຕາຢູ່ຕາເຊົາພີ່ນ້ອງເອີຍ. ນີ້ ມີວິວທຳມະຊາດງາມໆ ມີໝູ່ບ້ານທີ່ວ່າແປະຢູ່ພູຢູ່ຜາ ບວກໃສ່ກັບເສັ້ນທາງທີ່ວ່າສະດວກສະບາຍໃນພາຍໜ້າ ຖືວ່າເຂດນີ້ຈະເປັນເຂດທີ່ວ່າສຸດຍອດ ເປັນຕາຢູ່ຕາເຊົາ ອາກາດດີຕະຫຼອດປີພີ່ນ້ອງ. ຊ່ວງນີ້ຝົນກໍມາຕົກຫຼາຍອີກແລ້ວພີ່ນ້ອງເອີຍ. ຖ່າຍຄລິບບໍ່ພໍໄດ້ຮອດ 10 ນາທີພີ່ນ້ອງ ແຕ່ວ່າຝົນຕົກຫຼາຍອີກແລ້ວ. ຄືວ່າແຫຼະ ເຂດນີ້ນະ ປະລິມານນ້ຳຝົນຫຼາຍພີ່ນ້ອງ. ເຫັນແສງແດດມື້ໜຶ່ງບໍ່ພໍຮອດ 5 ນາທີ ຫຼື 10 ນາທີເທົ່ານັ້ນພີ່ນ້ອງ ຝົນກໍມາຫຼາຍລະ. ບ່າວສົມບູນຈະເລາະບ້ານໃຫ້ທົ່ວກ່ອນ ຈັ່ງຊິພາພີ່ນ້ອງກັບພີ່ນ້ອງເອີຍ. ສ່ວນຫຼາຍເຂດນີ້ນະ ບ້ານນະ ບໍ່ວ່າຈະເປັນບ້ານແຄມທາງ ຫຼືວ່າບ້ານບໍ່ແຄມທາງກໍຕາມພີ່ນ້ອງ ສ່ວນຫຼາຍຕົ້ນໄມ້ໃບຫຍ້າຈະຫຼາຍເປັນພິເສດ ຂຽວຊະອຸ່ມຕະຫຼອດປີ. ໃບໄມ້ເຂດນີ້ ບ່າວສົມບູນສັງເກດເບິ່ງ ຈະບໍ່ຄ່ອຍເຫັນວ່າຫຼົ່ນພີ່ນ້ອງ ເພາະວ່າຕົກລະດູແລ້ງກະນ້ຳໝອກຫຼາຍ ໃບໄມ້ຈະຂຽວຕະຫຼອດແລ້ງຕະຫຼອດຝົນເລີຍ. ມັນຈະແຕກຕ່າງຈາກທ້ອງຖິ່ນອື່ນ ຂອບເຂດນີ້ ກະປຽບເໝືອນຈະຄ້າຍໆຄືກັບຂອບເຂດທາງໃຕ້ ຄືແຂວງຈຳປາສັກພີ່ນ້ອງ ຄືຂອບເຂດພູພຽງບໍລິເວນຂອບເຂດນັ້ນກະ ອາກາດກະຢາກໜາວກວ່າເຂດນີ້ໜ້ອຍໜຶ່ງພີ່ນ້ອງ ແຕ່ເຂດນີ້ກະສູສີກັນກັບເຂດນັ້ນລະພີ່ນ້ອງເອີຍ. ອັນນີ້ຄືໂຮງຮຽນພີ່ນ້ອງ ໂຮງຮຽນປະຖົມສົມບູນຂອງບ້ານຕະຫຼວະນີ້ແຫຼະພີ່ນ້ອງ ບ້ານຕະຫຼວະ ຫຼືວ່າຄຸ້ມສົບສະລູກະອັນດຽວກັນພີ່ນ້ອງ ຫຼືວ່າມີສອງຊື່ເອີ້ນ. ສຳລັບທຳມະຊາດ ຫຼືວ່າອາກາດນີ້ສຸດຍອດເຂດນີ້ພີ່ນ້ອງ ບໍ່ມີເຂດອື່ນໃນແຂວງສະຫວັນນະເຂດທຽບເຂດນີ້ໄດ້ພີ່ນ້ອງເອີຍ. ສຳລັບທຳມະຊາດ ຫຼືວ່າອາກາດນີ້ຖືວ່າເຢັນຕະຫຼອດປີພີ່ນ້ອງ. ສຳລັບຊາວບ້ານເຂດນີ້ພີ່ນ້ອງ ເຂົາເຈົ້າໃຊ້ເປັນສອງພາສາ. ພາສາທີໜຶ່ງເຂົາເຈົ້າຈະໃຊ້ພາສາບລູພີ່ນ້ອງ, ພາສາອັນທີສອງກະພາສາລາວ, ແຕ່ພາສາໂຕທີສາມສຳຮອງໄປອີກ ເຂົາເຈົ້າລົມກັນກະຄືພາສາຫວຽດພີ່ນ້ອງ. ພາສາຫວຽດເຂົາເຈົ້າຈະເກັ່ງເຂດນີ້, ພາສາບລູກະຖືວ່າເປັນພາສາທີ່ວ່າເຂົາເຈົ້າໃຊ້ຕັ້ງແຕ່ເກີດມາພີ່ນ້ອງ, ແຕ່ພາສາລາວ ພາສາກາງນີ້ເຂົາເຈົ້າຈະບໍ່ຄ່ອຍຮູ້ປານໃດ. ມີໄວລຸ້ນເກີດໃໝ່ຈະຮູ້ແດ່ພີ່ນ້ອງ, ຖ້າເປັນຄົນເຖົ້າທີ່ວ່າລຸ້ນກ່ອນນະ ຈະບໍ່ຮູ້ເລີຍພາສາລາວ. ເອົ້າ ພີ່ນ້ອງ ບ່າວສົມບູນວ່າຊິເລາະບ້ານໃຫ້ທົ່ວ ແຕ່ວ່າຝົນຕົກແຮງເຂົ້າແຮງເຂົ້າແລ້ວພີ່ນ້ອງເອີຍ. ຈັ່ງຊັ້ນລະ ບ່າວສົມບູນກະຊິຂໍຝາກຄລິບນີ້ໄວ້ສ່ຳນີ້ພີ່ນ້ອງ, ກະຢ່າລືມກົດໄລ ກົດແຊ ກົດຕິດຕາມ. ພົບກັນໃໝ່ຄລິບໜ້າພີ່ນ້ອງ. ສຳລັບຄລິບນີ້ຢ້ານໂທລະສັບປຽກ ກະເລີຍວ່າປິດຄລິບໄວ້ເທົ່ານີ້ພີ່ນ້ອງ. ຢ່າລືມກົດໄລ ກົດແຊ ຢ່າລືມໃຫ້ກຳລັງໃຈບ່າວສົມບູນຕື່ມພີ່ນ້ອງ. ຂໍຂອບໃຈ.